ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວວິທະຍຸແຫ່ງຊາດລາວ ນຳພາທ່ານມາເບິ່ງພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ, ງານວາງສະແດງຮູບພາບນະຄອນຫຼວງວຽງຈັນ ຄົບຮອບ 465 ປີ ແລະ ງານວາງສະແດງສິນຄ້າປະຈຳປີ 2025. ເຊິ່ງໃນພິທີດັ່ງກ່າວນີ້ ມີສື່ມວນຊົນ, ມີການນຳພາກລັດເຂົ້າຮ່ວມເປັນຈຳນວນຫຼາຍເນາະ ແລະ ລາຍລະອຽດຈະເປັນແນວໃດນັ້ນ ເຮົາໄປຮັບຊົມພ້ອມກັນເລີຍເຈົ້າ. ບັນດາທ່ານທີ່ເຄົາລົບ, ມື້ນີ້ອົງການປົກຄອງນະຄອນຫຼວງວຽງຈັນ ໄດ້ພ້ອມກັນຈັດພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ແລະ ກິດຈະກຳປິ່ນອ້ອມຕ່າງໆ, ເຊິ່ງວ່າບຸນນະມັດສະການພະທາດຫຼວງວຽງຈັນ ແມ່ນບຸນປາງໃຫຍ່ຂອງພວກເຮົາ, ຄືສູນລວມແຫ່ງສັດທາ. ພວກເຮົາໄດ້ສືບທອດກັນມາຫຼາຍຮ້ອຍປີ, ເປັນການສະແດງເຖິງຄວາມສາມັກຄີ ການວາງສະແດງຮູບພາບອົງພະທາດຫຼວງວຽງຈັນ. Distinguished ladies and gentlemen, the festival is more of our nation. It represents faith, unity, and cultural spirit throughout the generation for centuries. This year's celebrations is even more meaningful, which is the features the special art and the photography exhibitions of the along with the annual exhibitions and trade fair 2025, the showcase of the achievement of the various sectors across the country. ເປັນກຽດເຂົ້າຮ່ວມພິທີ ໂດຍການເຂົ້າຮ່ວມຂອງພະນະທ່ານ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສະຫະພາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ຂໍສະແດງຄວາມຊົມເຊີຍຢ່າງສຸດໃຈ. Today we are deeply honored by the presence of His Excellency Professor Dr. Kikeo Khaykhamphithoune, Deputy Prime Minister of Lao PDR and spouse. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ຂໍສະແດງຄວາມຊົມເຊີຍ. And welcome Dr. Assophangthong Siphandone, Governor of Vientiane Capital. ທີ່ສຳຄັນແມ່ນມີບັນດາທ່ານ ໂດຍສະເພາະກໍແມ່ນການນຳຂັ້ນສູງພາກລັດ, ບັນດາທ່ານຮອງລັດຖະມົນຕີ, ຮອງເຈົ້າຄອງນະຄອນຫຼວງວຽງຈັນ, ອະດີດການນຳພາກລັດ, ບັນດາທ່ານເອກອັກຄະລັດຖະທູດ, ຜູ້ຕາງໜ້າອົງການຈັດຕັ້ງສາ Deputy Minister, leadership of Vientiane Capital, former leaders, ambassadors, international organizations, and all distinguished guests, ladies and gentlemen, we are present and we are honored to have your participation in this significant event. ຂໍຮຽນເຊີນບັນດາທ່ານໄດ້ຮັບຊົມການສະແດງຂອງພວກເຮົາໃນກ້ອນທີ່ມີຊື່ວ່າ ເມືອງເອກຂອງລາວ ແລະ ກ່ອນທີ່ຈະໄປຮັບຊົມລາຍການຕອນນີ້ ອີງຕາມມື້ນີ້ພວກເຮົາກໍຮູ້ສຶກພາກພູມໃຈ We are also welcome ຂໍເຊີນບັນດາທ່ານຮັບຊົມ ແລະ ຮັບຟັງ, ໂດຍສະເພາະກໍແມ່ນການສະແດງທີ່ມີຊື່ວ່າ ຜາສາດເຜິ້ງນ້ອມວັນທາ ບູຊາພະທາດຫຼວງມິ່ງຂວັນ, ປະພັນເພງ ແລະ ປະດິດບົດຟ້ອນໂດຍ ສົມສະໜຸກ ແສງຈຳປາ, ສະແດງໂດຍ ສິລະປະ ແສງຈຳປາ ແລະ ໂຮງຮຽນ ມສ ຮຸ່ງເຮືອງ. Next is a dance performance called ຜາສາດເຜິ້ງນ້ອມວັນທາ or Worshipping the Sacred That Luang, Source of Blessing, song composed and dance choreographed by Som Sanuk Seng Champa and performed by Seng Champa Art Troupe and students from Hung Heung School. Please enjoy. ການແຫ່ຜາສາດເຜິ້ງເປັນປະເພນີອັນດີງາມໜຶ່ງທີ່ສືບທອດກັນມາແຕ່ບູຮານນະການ. ເຊື່ອກັນວ່າເພື່ອເປັນການສັກກາລະບູຊາແດ່ອົງພະພຸດທະເຈົ້າ ແລະ ພະທາດຫຼວງວຽງຈັນອັນເປັນມິ່ງຂວັນຂອງຊາວລາວທັງຊາດ. ຕາມຄວາມເຊື່ອແລ້ວ, ການເຮັດຜາສາດເຜິ້ງເພື່ອນຳໄປບູຊາ ນັ້ນເປັນການສ້າງບຸນກຸສົນ, ເມື່ອລ່ວງລັບໄປແລ້ວ ຈະເຮັດໃຫ້ພວກເຮົາຂຶ້ນໄປຢູ່ເທິງສະຫວັນຊັ້ນຟ້າ. ດັ່ງນັ້ນ, ຊາວພຸດທະສາສະນິກະຊົນຈຶ່ງໄດ້ປະດິດຄິດສ້າງອາຄານພຸດທະສາສະໜາ ຖວາຍເປັນພະພຸດທະບູຊາ ດ້ວຍແຮງປາດຖະໜາໃຫ້ກາຍເປັນອານິສົງ ເພື່ອທີ່ຈະໄດ້ໄປເກີດຢູ່ເທິງສະຫວັນນັ້ນ. ອີກປະການໜຶ່ງ ກໍເພື່ອເປັນການກາບໄຫວ້ສັກກາລະບູຊາ ເພື່ອຂໍພອນແດ່ສິ່ງສັກສິດ ໃຫ້ຄຸ້ມຄອງເບິ່ງແຍງພວກເຮົາລູກຫຼານລາວທັງຊາດ ມີແຕ່ຄວາມຮັ່ງມີຜາສຸກ, ສ້າງປະເທດຊາດບ້ານເມືອງໃຫ້ຈະເລີນກ້າວໜ້າ. ດັ່ງນັ້ນ, ໃນບຸນນະມັດສະການພະທາດຫຼວງວຽງຈັນໃນແຕ່ລະປີ ຈຶ່ງມີການແຫ່ຜາສາດເຜິ້ງ ເຊິ່ງໄດ້ສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ. ຊາດລາວພັດທະນາ ເປັນບຸນຂອງປວງຊົນທັງຫຼາຍ ປະຊາຊົນລາວທົ່ວເໜືອກາງໃຕ້ ມີຊີວິດໃໝ່ສຸກສັນທົ່ວໜ້າ ການດຳລົງຊີວິດ ວັດທະນະທຳກໍສວຍງາມຕາ ປະເພນີອັນແສນລ້ຳຄ່າ ສືບທອດກັນມາບໍ່ເຄີຍລືມເລືອນ. ລາຍການຕໍ່ໄປ ຂໍເຊີນບັນດາທ່ານຮັບຊົມການສະແດງບົດຟ້ອນຊາດລາວກ້າວໜ້າ ປະພັນເພງໂດຍ ສົມສະໜຸກ ແສງຈຳປາ, ປະດິດບົດຟ້ອນໂດຍ ໄພທູນ ຄຳມະນີວົງ, ສະແດງໂດຍ ສິລະປະ ແສງຈຳປາ ແລະ ໂຮງຮຽນ ມສ ປາດຖະໜາ. Next is a dance performance called The Progressive Lao Nations, song composed by Somsanouk Saengchampa, dance choreographed by Paitoon Khammanivong, and they performed by the Saengchampa Art Troupe and students from Pattana School. ໃນຟ້າວັນນີ້ ງາມວິໄລສົດໃສແວວວາວ ນີ້ຄືເມືອງລາວ ດິນແດນອຸດົມຮັ່ງມີ ມີຊັບໃນດິນ ມີສິນໃນນ້ຳ ງົດງາມທຸກແຫ່ງ ບ້ານເມືອງສວຍງາມ ນ້ຳໄຫຼໄຟແຈ້ງ ພ້ອມກັນສ້າງແປງ ຮຸ່ງເຮືອງກ້າວເດີນ. ຜ່ານໄປນັ້ນກໍແມ່ນການສະແດງເປີດພິທີ ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025. ບັນດາທ່ານທີ່ເຄົາລົບ, ວາລະຕໍ່ໄປຂໍອະນຸຍາດເຂົ້າສູ່ພິທີທາງການ, ເຊິ່ງບັນດາທ່ານຈະໄດ້ຮັບຟັງລາຍງານກ່ຽວກັບການຈັດງານບຸນນະມັດສະການພະທາດຫຼວງວຽງຈັນ, ວາງສະແດງຮູບພາບ ແລະ ງານວາງສະແດງ ແລະ ຈຳໜ່າຍສິນຄ້າປະຈຳປີ 2025. ຖືໂອກາດ ຂໍອະນຸຍາດຮຽນເຊີນທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຄະນະກຳມະການຈັດງານບຸນ ໃຫ້ກຽດຂຶ້ນລາຍງານ. ຂໍຮຽນເຊີນ. Your Excellencies, ladies and gentlemen, next we would like to invite Mr. Assaphangthong Siphandone, Governor of Vientiane Capital and the Chairman of the Festival Organizing Committee, to present the report on the organizations of the That Luang Festival and also the exhibitions this year. Please, Your Excellency. ນ້ອມນະມັດສະການພະອາຈານໃຫຍ່, ນ້ອມນະມັດສະການພະເຖລານຸເຖລະ, ຂໍຮຽນທ່ານສາດສະດາຈານ ປະລິນຍາເອກ ທິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາທ່ານການນຳຈາກສູນກາງ, ການນຳຈາກນະຄອນຫຼວງວຽງຈັນ, ອະດີດການນຳຂັ້ນສູງ, ສະແດງຄວາມນັບຖືບັນດາທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ, ບັນດາທ່ານຄະນະນຳ, ຜູ້ຕາງໜ້າຈາກນະຄອນເພື່ອນມິດຕ່າງປະເທດ, ບັນດາທ່ານແຂກ, ທ່ານຍິງ, ທ່ານຊາຍທີ່ນັບຖື ແລະ ຮັກແພງ. ເນື່ອງໃນໂອກາດບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຕິດພັນກັບພິທີສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງພັກ, ພິເສດກໍແມ່ນສາມວັນປະຫວັດສາດ, ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຜ່ານມາ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີທີ່ຈະມາເຖິງ ແລະ ເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຂ້າພະເຈົ້າຂໍອະນຸຍາດຕາງໜ້າຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ໃນນາມປະທານຄະນະຮັບຜິດຊອບຈັດງານບຸນ ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ຕ້ອນຮັບທ່ານຮອງນາຍົກລັດຖະມົນຕີ, ບັນດາທ່ານການນຳຂັ້ນສູງ ທີ່ໄດ້ໃຫ້ກຽດເຂົ້າຮ່ວມເປັນປະທານໃນພິທີໃນຄັ້ງນີ້. ກ່ອນອື່ນ, ຂ້າພະເຈົ້າຂໍອະນຸຍາດລາຍງານຕໍ່ປະທານພິທີ ແລະ ບັນດາທ່ານແຂກທີ່ມີກຽດ ກ່ຽວກັບເນື້ອໃນການຈັດງານຄັ້ງນີ້. ເລີ່ມຈາກຕົວພະທາດຫຼວງວຽງຈັນ ເຊິ່ງມີປະຫວັດຄວາມເປັນມາອັນຍາວນານ ຄຽງຄູ່ກັບຊາດລາວ, ຄົນລາວ, ເຊິ່ງນັບແຕ່ໄດ້ມີການສ້າງພະທາດຫຼວງວຽງຈັນ, ປວງຊົນລາວໃນແຕ່ລະປີກໍໄດ້ມີການບູລະນະປົກປັກຮັກສາໃຫ້ມີຄວາມສວຍງາມ. ໃນນັ້ນການບູລະນະໃຫຍ່ມີສີ່ຄັ້ງ, ເມື່ອປີ 1900 ຫາ 1910 ຄັ້ງທີໜຶ່ງ, ຄັ້ງທີສອງໃນປີ 1930 1935, ຄັ້ງທີສາມພາຍຫຼັງປະເທດຊາດໄດ້ຮັບການສະຖາປະນາເມື່ອປີ 1980 ຫາ 83. ພ້ອມນີ້ພັກ ແລະ ລັດຖະບານ ກໍຄືອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບຊາວນະຄອນຫຼວງວຽງຈັນ ແລະ ຊາວລາວທົ່ວປະເທດ ໄດ້ດຳເນີນການປະຕິສັງຂອນຄັ້ງທີສີ່ ໃນໄລຍະປີ 2016 2018 ພ້ອມພຽງກັນຫຼໍ່ຄຳ 9 ກິໂລ 9 ບາດ 9 ສະຫຼຶງ 9 ຫຸນ ໃສ່ຍອດພະທາດຫຼວງ ແລະ ຍອດນ້ອຍບາລະມີ ຍອດລະ 9 ບາດ, ເຮັດໃຫ້ພະທາດຫຼວງມີຄວາມເຫຼື້ອມໃສງົດງາມພົ້ນເດັ່ນຢ່າງເອກອ້າງຢູ່ຕໍ່ໜ້າເວທີຂອງພວກເຮົາໃນມື້ນີ້. ໃນຮີດ 12 ຄອງ 14 ຂອງລາວ, ງານບຸນນະມັດສະການພະທາດ ແມ່ນກິດຈະກຳໜຶ່ງ, ແມ່ນຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວ ຊາວນະຄອນຫຼວງວຽງຈັນ ນັບແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຂຶ້ນ ແລະ ພົ້ນເດັ່ນທີ່ສຸດໃນໄລຍະທີ່ພະເຈົ້າໄຊຍະເສດຖາ ນຳມາພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນ ພ.ສ. 1560 ໃນໂອກາດທີ່ມີການເຄື່ອນຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນຫຼວງວຽງຈັນ. ເລົ່າຂານກັນວ່າເວລານັ້ນເພິ່ນໄດ້ນຳພາຈັດພິທີສະເຫຼີມສະຫຼອງມະຫາເຈດີເປັນການໃຫຍ່ຕະຫຼອດເຈັດມື້ເຈັດຄືນ, ອັນໄດ້ກາຍມາເປັນປະເພນີບຸນນະມັດສະການພະທາດຫຼວງ ໃນເວລາເມື່ອເດືອນ 12 ລາວ ນັບແຕ່ມື້ຂຶ້ນ 8 ຄ່ຳຂອງທຸກໆປີສືບທອດກັນມາ. ໃນປີນີ້ ເພື່ອສືບຕໍ່ສົ່ງເສີມອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ, ຮັກສາມູນເຊື້ອຄວາມສາມັກຄີ, ນ້ຳໃຈໂອບເອື້ອຮັກອາລີ, ຮັກແຂກແພງຄົນ ຊາວຊົນຊາດລາວ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບການເຫັນດີຈາກສູນກາງພັກ ແລະ ລັດຖະບານ, ຈຶ່ງໄດ້ພ້ອມກັນຫ້າງຫາກະກຽມຈັດງານບຸນຄັ້ງນີ້ຂຶ້ນ, ເຊິ່ງເນື້ອໃນຈິດໃຈກໍແມ່ນ ການຄ້ຳບຸນປັງໃຫຍ່ ຮັບແຂກບ້ານແຂກເມືອງ ເປັນການສືບສານປະເພນີ ແລະ ຄວາມເຊື່ອຖືຂອງຊຸມຊົນລາວໃນການໃຫ້ທານ, ການຮ່ວມກັນສ້າງສາວັດວາອາຮາມ, ສ້າງຄວາມຮຸ່ງເຮືອງເຫຼືອງເຫຼື້ອມໃນບ້ານເມືອງ, ພ້ອມກັນນຳເອົາໝາກຜົນຂອງການເພີ່ມພູນຜະລິດຜົນໃນຕະຫຼອດປີ ມາແລກປ່ຽນຊື້ຂາຍນຳກັນ. ບຸນທາດຫຼວງປີນີ້ໄດ້ກຳນົດຂອບເວລາໃນການດຳເນີນພິທີທາງສາສະໜາ, ງານວາງສະແດງສິນຄ້າ ແລະ ບັນດາກິດຈະກຳປິ່ນອ້ອມຕ່າງໆ ແກ່ຍາວເປັນເວລາ 5 ວັນ, ເລີ່ມແຕ່ວັນທີ 1 ພະຈິກ 2025 ມື້ນີ້ເປັນຕົ້ນໄປ. ພິທີງານບຸນ ແລະ ງານວາງສະແດງຂາຍສິນຄ້າຢ່າງເປັນທາງການ ແລະ ມື້ຕໍ່ໆໄປຈະສືບຕໍ່ຄົບງັນ, ເຊິ່ງມີບາງກິດຈະກຳທາງສາສະໜາຄື ແລງວັນທີ 3 ພະຈິກ ມີພິທີສູດປະລິດບຸນທີ່ດ້ານໃນກົມມະລຽນພະທາດ. ບ່າຍວັນທີ 4 ພະຈິກ ມີພິທີແຫ່ປາສາດເຜິ້ງ. ມື້ສຸດທ້າຍຂອງງານຄືວັນທີ 5 ພະຈິກ ມີພິທີໃສ່ບາດຕອນເຊົ້າ. ຈາກນັ້ນຕອນບ່າຍມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນເມືອງຕີຄີ. ຈາກນັ້ນຕອນຄ່ຳດຳເນີນພິທີວຽນທຽນ ຖືວ່າເປັນການສິ້ນສຸດຢ່າງເປັນທາງການ. ຕະຫຼອດໄລຍະ 5 ວັນຕໍ່ຈາກນີ້ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າທ່ຽວຊົມ ແລະ ກິດຈະກຳປິ່ນອ້ອມທັງໝົດຈະເລີ່ມແຕ່ເວລາ 7 ໂມງ 30 ຈົນຮອດເວລາ 23 ໂມງ 30. ອີກກິດຈະກຳໜຶ່ງແມ່ນການສະແດງສິລະປະວັນນະຄະດີຢູ່ເວທີກາງ, ເຊິ່ງຄະນະກຳມະການພວກເຮົາໄດ້ຈັດສັນກຳນົດໃຫ້ມີເນື້ອໃນລາຍການສະແດງທີ່ຫຼາກຫຼາຍຈາກຫຼາຍພາກສ່ວນ, ມີການຂັບລຳຈາກກອງສິລະປາກອນສູນກາງ, ກອງສິລະປາກອນກອງທັບ, ຈາກສິລະປະບັນດາເມືອງ, ສູນວັດທະນະທຳເດັກ ແລະ ສະໂມສອນຕ່າງໆ. ຊຶ່ງເປັນໂອກາດໃຫ້ຊາວໜຸ່ມໄວໜຸ່ມ, ນັກສິລະປິນ, ນັກປະດິດຄິດແຕ່ງໄດ້ມີໂອກາດສະແດງອອກ ແລະ ໄດ້ໂຄສະນາເຜີຍແຜ່ວັດທະນະທຳອັນດີງາມຂອງຊາດລາວ ສູ່ແຂກຕ່າງດ້າວທ້າວຕ່າງເມືອງທີ່ມາທ່ຽວຊົມງານ ໄດ້ສຳຜັດ ແລະ ຮ່ວມເບີກບານມ່ວນຊື່ນອອນຊອນໄປຮ່ວມກັນ. ນອກຈາກກິດຈະກຳທີ່ຈັດຢູ່ສະໜາມຫຼວງແຫ່ງນີ້ແລ້ວ, ກິດຈະກຳປິ່ນອ້ອມຂອງບຸນທາດຫຼວງກໍໄດ້ມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ ເຊິ່ງໄດ້ເນັ້ນຜະລິດຕະພັນພາຍໃນເປັນຕົ້ນຕໍ ເຊັ່ນ ຜະລິດຕະພັນສິນຄ້າກະສິກຳ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ຜະລິດຕະພັນອຸດສາຫະກຳ ຈາກບັນດາໂຮງງານ, ຈາກຂົງເຂດທຸລະກິດຂະໜາດນ້ອຍ, ຂະໜາດກາງ. ນອກຈາກນັ້ນ, ປີນີ້ພວກເຮົາກໍໄດ້ເຊື້ອເຊີນບັນດານະຄອນເພື່ອນມິດຕ່າງປະເທດ ເຊັ່ນ ສສ ຫວຽດນາມ, ສປ ຈີນ, ລາຊະອານາຈັກໄທ, ລາຊະອານາຈັກກຳປູເຈຍ ເຂົ້າມາຮ່ວມງານເພື່ອສ້າງເງື່ອນໄຂນຳເອົາຜະລິດຕະພັນສິນຄ້າມາແລກປ່ຽນ, ວາງສະແດງ ແລະ ຂາຍໃນງານດັ່ງກ່າວ, ເຊິ່ງລວມມີເກົ້າແຂວງນະຄອນເຂົ້າຮ່ວມ, ມີແຂວງເອອານ, ຮາຕິງ, ນະຄອນດານັງ ຈາກ ສສ ຫວຽດນາມ, ມີແຂວງຫູນານ, ແຂວງເສສວນ ຈາກ ສປ ຈີນ, ມີແຂວງກຳປົງທົມ ຈາກລາຊະອານາຈັກກຳປູເຈຍ, ມີຈັງຫວັດໜອງຄາຍ, ຈັງຫວັດອຸດອນ ແລະ ຈັງຫວັດຂອນແກ່ນ ຈາກລາຊະອານາຈັກໄທໄດ້ເຂົ້າຮ່ວມໃນນາມບັນດານະຄອນເພື່ອນມິດ. ນອກຈາກນີ້ຍັງມີກິດຈະກຳຂອງອົງການຈັດຕັ້ງມະຫາຊົນໃນການໂຄສະນາເຜີຍແຜ່ປູກຈິດສຳນຶກໃຫ້ຄົນຮຸ່ນໃໝ່ໄດ້ຮັບຮູ້ ແລະ ໃສ່ໃຈໃນການອະນຸລັກຮັກສາສະພາບແວດລ້ອມຕາມນະໂຍບາຍສະອາດສີຂຽວຂອງນະຄອນຫຼວງວຽງຈັນ ແລະ ພ້ອມນີ້ຮັບມືກັບການອຳນວຍຄວາມສະດວກຕ່າງໆ ທາງດ້ານສຸຂະພາບ, ອາຫານປອດໄພ ແລະ ອື່ນໆ. ພິເສດຜ່ານການຖ່າຍທອດບົດຮຽນໃນປີຜ່ານມາ, ພວກເຮົາໄດ້ເພີ່ມໃຫ້ມີການບໍລິການລົດເມສາທາລະນະ ເພື່ອຫຼຸດຜ່ອນການແອອັດມວນຊົນເຂົ້າສູ່ໃນງານແຕ່ລະວັນ. ອີກເທື່ອໜຶ່ງ, ຕາງໜ້າໃຫ້ແກ່ຄະນະຮັບຜິດຊອບບຸນນະມັດສະການພະທາດຫຼວງປະຈຳປີ 2025 ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງ ຕໍ່ພະນະທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ທີ່ໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຂອບອົກຂອບໃຈທ່ານປະທານສູນກາງແນວລາວສ້າງຊາດ ພ້ອມດ້ວຍພັນລະຍາ ທີ່ໄດ້ໃຫ້ກຽດເຂົ້າຮ່ວມເປັນສິລິມົງຄຸນໃຫ້ແກ່ງານຂອງພວກເຮົາ. ອວຍພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ຂໍສະແດງຄວາມຂອບໃຈ ແລະ ອວຍພອນບັນດາທ່ານອະດີດການນຳພັກລັດ, ບັນດາທູດຕ່າງປະເທດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ກຽດເຂົ້າຮ່ວມງານໃນມື້ນີ້, ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ສືບຕໍ່ສຳເລັດໜ້າທີ່ອັນມີກຽດສະຫງ່າຂອງບັນດາທ່ານ. ຂໍຂອບໃຈ. ຂໍສະແດງຄວາມຂອບໃຈທ່ານປະລິນຍາເອກ ອາດສະພັງທອງ ສີທັນດອນ. ບັນດາທ່ານທີ່ເຄົາລົບ, ວາລະຕໍ່ໄປນີ້ແມ່ນການກ່າວເປີດບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ຢ່າງເປັນທາງການ. ຖືໂອກາດທີ່ມີຄວາມສຳຄັນນີ້ ຂໍອະນຸຍາດຮຽນເຊີນພະນະທ່ານ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດຂຶ້ນກ່າວເປີດຢ່າງເປັນທາງການ. ຂໍຮຽນເຊີນ. Ladies and gentlemen, it's our great honor to invite His Excellency Professor Dr. Kikeo Khaykhamphithoune, Deputy Prime Minister of Lao PDR, to deliver his official opening remarks for the That Luang Festival and Exhibition Fair 2025. Please welcome Your Excellency. ບໍ່ ບໍ່. ຂໍນ້ອມນະມັດສະການພະເຖລານຸເຖລະ ຮຽນບັນດາທ່ານການນຳພັກລັດຂັ້ນສູນກາງນະຄອນຫຼວງວຽງຈັນໃນປັດຈຸບັນ ແລະ ໃນອະດີດທີ່ນັບຖື, ບັນດາທ່ານເອກອັກຄະລັດຖະທູດ, ບັນດາທ່ານຕາງໜ້າສະຖານທູດຕ່າງປະເທດ ແລະ ບັນດາອົງການຈັດຕັ້ງສາກົນປະຈຳ ສປປ ລາວ ທີ່ນັບຖື, ກໍຄືການນຳຂັ້ນສູນກາງເຂົ້າຮ່ວມພິທີງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຢູ່ໃນເດີ່ນພະທາດຫຼວງແຫ່ງນີ້. ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຢ່າງຈິງໃຈມາຍັງອຳນາດການປົກຄອງນະຄອນຫຼວງວຽງຈັນ, ໂດຍສະເພາະຄະນະຮັບຜິດຊອບທີ່ໄດ້ຈັດງານບຸນລະດັບຊາດທີ່ໃຫຍ່ໂຕນີ້ຂຶ້ນ, ຊຶ່ງເປັນເຫດການທີ່ສຳຄັນໃນປີ 2025 ນີ້ ຕິດພັນກັບການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ທັງເປັນປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ຍາດໄດ້ຜົນສຳເລັດທີ່ສຳຄັນພົ້ນເດັ່ນໃນທຸກຂົງເຂດວຽກງານ. ສະເພາະນະຄອນຫຼວງວຽງຈັນ, ການພັດທະນາເສດຖະກິດສັງຄົມກໍມີຜົນສຳເລັດທີ່ໜ້າເພິ່ງພໍໃຈ, ສ້າງທ່ວງທ່າຂະຫຍາຍຕົວຢ່າງຕໍ່ເນື່ອງ, ພິເສດເປັນການກະກຽມກ້າວສູ່ງານກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ກະກຽມຄວາມພ້ອມດ້ານຕ່າງໆ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕົ້ນປີ 26 ທີ່ຈະມາເຖິງນີ້. ໃນໂອກາດຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ນີ້, ອົງການປົກຄອງນະຄອນຫຼວງວຽງຈັນ, ການຈັດຕັ້ງທຸກຂັ້ນ ໄດ້ຮ່ວມແຮງຮ່ວມໃຈກັບພໍ່ຄ້າຊາວຂາຍ, ພີ່ນ້ອງຊາວນະຄອນຫຼວງວຽງຈັນທຸກທົ່ວໜ້າ, ໂດຍສຸມໃສ່ກະກຽມ ແລະ ຈັດງານບຸນເປັນຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນາການ, ຕັ້ງແຕ່ມີພະທາດຫຼວງຫຼາຍຮ້ອຍປີມານີ້. ງານບຸນດັ່ງກ່າວເປັນອີກເທື່ອໜຶ່ງ, ເປັນກິດຈະກຳໜຶ່ງທີ່ສຳຄັນລະດັບຊາດ, ທີ່ມີຫຼາຍກິດຈະກຳໂດດເດັ່ນ ທີ່ແນໃສ່ປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມຂອງຊາດໃຫ້ຄົງຢູ່ຕະຫຼອດໄປ, ທັງສະສົມ ທັງປະສົມປະສານເຂົ້າກັບຍຸກສະໄໝໃໝ່ແຫ່ງການພັດທະນາ ເພື່ອພາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ຕາງໜ້າໃຫ້ແກ່ລັດຖະບານ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ນະຄອນຫຼວງວຽງຈັນຍາດມາໄດ້ ເປັນຕົ້ນ ເປັນເຈົ້າພາບທີ່ດີໃຫ້ແກ່ການຈັດກອງປະຊຸມອົງການສາກົນ ແລະ ບັນດາກອງປະຊຸມທີ່ປິ່ນອ້ອມຕ່າງໆລະດັບອາຊຽນ. ພິເສດ ຂໍຊົມເຊີຍກອງປະຊຸມໃຫຍ່ອົງຄະນະພັກ ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ສຳເລັດລົງໃນເດືອນຜ່ານມານີ້. ຂໍຮຽກຮ້ອງມາຍັງການນຳນະຄອນຫຼວງວຽງຈັນ ຈົ່ງໄດ້ສຸມໃສ່ປະຕິບັດບັນດາຄາດໝາຍທີ່ກອງປະຊຸມໃຫຍ່ກຳນົດໄວ້ ໃຫ້ມີຜົນສຳເລັດຢ່າງສະຫງ່າງາມ, ພ້ອມທັງສຸມສະຕິປັນຍາເຫື່ອແຮງເຂົ້າໃນການກະກຽມເປີດມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ນະຄອນຫຼວງວຽງຈັນ ໃຫ້ມີບັນຍາກາດຟົດຟື້ນຄຶກຄື້ນ, ຮັບປະກັນຄວາມສະຫງົບປອດໄພຮອບດ້ານ, ເປັນເຈົ້າພາບທີ່ດີຮ່ວມກັບສູນກາງ, ຮັກສາໄດ້ຄວາມສາມັກຄີແໜ້ນລະຫວ່າງນັກກິລາ, ຜູ້ມາຊົມມາເຊຍກັບບັນດານະຄອນ ແລະ ແຂວງຕ່າງໆໃນຂອບເຂດທົ່ວປະເທດ. ເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງ ແລະ ການວາງສະແດງສິນຄ້າປະຈຳປີ 2025 ນີ້ ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມການຜະລິດ ແລະ ຄ້າຂາຍສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງເຂົ້າມາທ່ອງທ່ຽວບຸນ ກໍຄືທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄື ສປປ ລາວ ຂອງພວກເຮົາ ໃຫ້ນັບມື້ນັບຫຼາຍຂຶ້ນເລື້ອຍໆ. ບັນດາທ່ານການນຳພັກລັດ, ແຂກທີ່ມີກຽດ, ທ່ານຍິງທ່ານຊາຍ ຊາວນະຄອນຫຼວງວຽງຈັນທີ່ນັບຖື ແລະ ຮັກແພງ, ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງພາກສ່ວນສື່ມວນຊົນທັງຫຼາຍ ແລະ ເຈົ້າພາບງານບຸນທີ່ສຳຄັນນີ້ ຈົ່ງຮ່ວມກັນໂຄສະນາຮີດຄອງປະເພນີອັນດີງາມຂອງຊາດລາວ ໃຫ້ແຂກບ້ານແຂກເມືອງທັງພາຍໃນ ແລະ ຕ່າງປະເທດຢ່າງກວ້າງຂວາງ. ຂໍເຊີນຊວນມາຍັງທຸກພາກສ່ວນ ທັງພາກລັດ, ເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງຄັ້ງນີ້ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນຕະຫຼອດງານດ້ວຍ ແລະ ຮັບປະກັນຄວາມປອດໄພຢ່າງຮອບດ້ານ. ສຸດທ້າຍນີ້ ຂໍອວຍພອນໃຫ້ບັນດາທ່ານການນຳພັກລັດ, ອະດີດການນຳໃນ ແລະ ປັດຈຸບັນ, ບັນດາທູດຕານຸທູດ, ຜູ້ຕາງໜ້າອົງການຈັດຕັ້ງມະຫາຊົນ, ການຈັດຕັ້ງສາກົນປະຈຳ ສປປ ລາວ, ທ່ານແຂກທີ່ມີກຽດພາຍໃນ ແລະ ຕ່າງປະເທດ ທີ່ເຂົ້າຮ່ວມໃນງານມື້ນີ້ ຈົ່ງມີພະລານາໄມສົມບູນ, ມີສຸຂະພາບແຂງແຮງ, ມີຄວາມສຳເລັດ, ປະສົບຜົນສຳເລັດໃນໜ້າທີ່ການງານຢ່າງມີກຽດສະຫງ່າຂອງທ່ານ ແລະ ມີໄຊໃນທຸກໜ້າທີ່ການງານ. ໄດ້ເລີກງາມຍາມດີແລ້ວ. ມາຮອດນີ້ ຂ້າພະເຈົ້າຂໍປະກາດໄຂງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າ 2025 ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຂໍຂອບໃຈ ແລະ ຂໍອະນຸຍາດຮຽນເຊີນພະນະທ່ານຮອງນາຍົກລັດຖະມົນຕີຢູ່ຕໍ່ເທິງເວທີຂອງພວກເຮົາ ເພື່ອເຂົ້າສູ່ວາລະຕໍ່ໄປ, ນັ້ນກໍຄືການລັດຄ້ອງເກົ້າປ່າ. So thank you very much, Your Excellency Deputy Prime Minister of Lao PDR, for your significant remarks. ບັນດາທ່ານທີ່ເຄົາລົບ, ດ້ວຍສຽງກ່າວເປີດງານຂອງພະນະທ່ານຮອງນາຍົກລັດຖະມົນຕີ, ຖືວ່າງານບຸນນະມັດສະການພະທາດຫຼວງວຽງຈັນ, ງານວາງສະແດງຮູບພາບ ແລະ ງານວາງສະແດງສິນຄ້າປະຈຳປີ 2025 ແມ່ນໄດ້ຖືກເປີດຂຶ້ນຢ່າງເປັນທາງການແລ້ວ. Ladies and gentlemen, with His Excellency officially declarations, we are delighted to announce that the That Luang Festival and Exhibition Fair 2025 is now officially open. ແລະ ໃນໂອກາດທີ່ເປັນສິລິມົງຄຸນຕໍ່ໄປນີ້ ແມ່ນການລັ່ນຄ້ອງເກົ້າບາດ. ຂໍຖືເປັນກຽດຮຽນເຊີນພັນລະຍາຂອງພະນະທ່ານ ກີແກ້ວ ໄຂຄຳພິທູນ ພ້ອມດ້ວຍບັນດາທ່ານການນຳຂັ້ນສູງພັກລັດ ໃຫ້ກຽດຂຶ້ນສູ່ເວທີ ພ້ອມດ້ວຍບັນດາທ່ານທູດຕານຸທູດ, ບັນດານະຄອນເພື່ອນມິດ ແລະ ແຂກທຸກໆທ່ານ. ຂໍອະນຸຍາດຮຽນເຊີນທ່ານ ສິນລະວົງ ຄຸດໄພທູນ ພ້ອມດ້ວຍພັນລະຍາ ພ້ອມດ້ວຍການນຳພັກລັດ. ຂໍອະນຸຍາດຮຽນເຊີນ. And now, ladies and gentlemen, we are going to move for the ceremonial gong striking. And on this special occasion, may we please invite the spouse of His Excellency Deputy Prime Minister of Laos, the government leaders, the ambassadors, the representative from the international organizations to come up on the stage for joining us for the gong striking ceremony. ບັນດາທ່ານທີ່ເຄົາລົບ, ຊຶ່ງອີກຈັກໜ້ອຍພວກເຮົາກໍຈະໄດ້ພ້ອມກັນແກ່ການນັບສຽງບາດຄ້ອງເກົ້າບາດ ທີ່ເປັນນິມິດໝາຍອັນດີໃຫ້ກັບພິທີເປີດຂອງພວກເຮົາ ແລະ ທີ່ສຳຄັນກໍແມ່ນເພື່ອຄວາມເປັນສິລິມົງຄຸນໃຫ້ກັບພິທີເປີດງານບຸນນະມັດສະການພະທາດຫຼວງ, ວາງສະແດງຮູບພາບ ແລະ ວາງສະແດງສິນຄ້າປະຈຳປີ 2025. And now, ladies and gentlemen, on the very great occasions, and we also have His Excellencies and also the government leaders, the ambassadors, representative from international organizations, and also the friendly cities that joining us from abroad to join together to witness on this gong striking ceremony for night time to mark this significant moment. ຊຶ່ງປັດຈຸບັນນີ້ບັນດາທ່ານການນຳພັກລັດ, ບັນດາທ່ານການນຳນະຄອນຫຼວງວຽງຈັນ ກໍແມ່ນໄດ້ຢູ່ເທິງເວທີ ແລະ ກໍກຳລັງກະກຽມທີ່ຈະໄດ້ພ້ອມກັນນັບສຽງບາດຄ້ອງອັນເປັນສິລິມົງຄຸນຂອງພວກເຮົາ ແລະ ສຳລັບຕອນນີ້ກໍແມ່ນພ້ອມແລ້ວສຳລັບການລັ່ນຄ້ອງເກົ້າບາດ. ຖືໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນພະນະທ່ານ ສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດລັ່ນຄ້ອງເກົ້າບາດ ນະບັດນີ້. ຂໍຮຽນເຊີນ. And ladies and gentlemen, His Excellency, we are now to proceed to the striking for nighttime ceremonial gongs to symbolize prosperity, peace, and unity for our nations. Please, Your Excellency, to strike the gong for nighttime. ໜຶ່ງ ສອງ ສາມ ສີ່ ຫ້າ Five, ຫົກ Six, seven, ແປດ ເກົ້າ. ຂໍສະແດງຄວາມຊົມເຊີຍຢ່າງສຸດໃຈຕໍ່ກັບບາດຄ້ອງເກົ້າບາດ ອັນເປັນສິລິມົງຄຸນຂອງພະນະທ່ານຮອງນາຍົກລັດຖະມົນຕີ ໃນພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ, ວາງສະແດງຮູບພາບ ແລະ ວາງສະແດງສິນຄ້າປະຈຳປີ 2025. ຖືໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນບັນດາທ່ານໃຫ້ກຽດຮ່ວມຖ່າຍຮູບເປັນທີ່ລະນຶກ. ຂໍຮຽນເຊີນ. Once again, thank you very much. And now, That Luang Festival and Exhibition Fair 2025 is now officially opened. And also on this special occasion, may we invite His Excellencies and spouse, together with all of our distinguished guests on the stage, to have a photo opportunity to commemorate this significant event. ບັນດາທ່ານທີ່ເຄົາລົບ, ນີ້ກໍແມ່ນພາບບັນຍາກາດຂອງການຮ່ວມຖ່າຍຮູບເປັນທີ່ລະນຶກ. ອົງການປົກຄອງນະຄອນຫຼວງວຽງຈັນຮູ້ສຶກພາກພູມໃຈທີ່ເຫັນໄດ້ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ອະດີດການນຳນະຄອນຫຼວງວຽງຈັນ, ພ້ອມດ້ວຍແຂກທີ່ມີກຽດ, ທູດຕານຸທູດ, ອົງການຈັດຕັ້ງສາກົນປະຈຳລາວ, ບັນດານະຄອນເພື່ອນມິດ ແລະ ບັນດາທ່ານທຸກໆທ່ານ ແລະ ກໍພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ໄດ້ເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນໃນວັນນີ້. So, ladies and gentlemen, this brings our opening ceremony a successfully conclude. And on behalf of the organizing committee, once again, we would like to take this opportunity to thank all of our distinguished guests for joining us. ຂໍສະແດງຄວາມຂອບໃຈເປັນຢ່າງສູງ ແລະ ຕໍ່ດ້ວຍ ຂໍຮຽນເຊີນບັນດາທ່ານໄດ້ຮ່ວມກາບໄຫວ້ສັກກາລະບູຊາ ພະເຈົ້າໄຊຍະເສດຖາທິລາດ ແລະ ອົງພະທາດຫຼວງວຽງຈັນ ມິ່ງຂວັນຂອງຊາດລາວພວກເຮົາ. ຂໍອະນຸຍາດຮຽນເຊີນບັນດາທ່ານເຂົ້າທີ່ປະຕູກົມມະລຽນເບື້ອງຕາເວັນອອກ. And ladies and gentlemen, afterward, please proceed to pay homage to the sacred of That Luang Stupa and King Setthathirath for the spiritual symbol of the Lao nations. ຂໍອະນຸຍາດຮຽນເຊີນບັນດາທ່ານກາບໄຫວ້ສັກກາລະບູຊາ ອົງເຈົ້າໄຊຍະເສດຖາທິລາດ ຜູ້ທີ່ໄດ້ນຳພາປະຊາຊົນຊາວວຽງຈັນສ້າງ ແລະ ບູລະນະອົງພະທາດຫຼວງມິ່ງຂວັນຂອງຊາດລາວເຮົາ. ສະນັ້ນ ຕໍ່ໄປນີ້ຂໍອະນຸຍາດຮຽນເຊີນພະນະທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ, ການນຳພັກລັດຂອງພວກເຮົາ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ທຸກໆທ່ານ ຮ່ວມກັບບັນດາທ່ານແຂກຕ່າງປະເທດ ຮຽນເຊີນໄດ້ກາບໄຫວ້ສັກກາລະບູຊາ ພະເຈົ້າໄຊຍະເສດຖາທິລາດ. Distinguished guests, ladies and gentlemen, once again, may we please invite Your Excellencies and all of our distinguished guests to proceed to pay homage to the sacred relics of the That Luang Stupa and also King Saya Setthathirath and the spiritual symbols of the Lao nations. And may we invite all of our guests to enter through the eastern gates of That Luang precinct. ບັນດາທ່ານທີ່ເຄົາລົບ, ໃນໄລຍະເວລາທີ່ບັນດາທ່ານໄດ້ໄປກາບໄຫວ້ອົງພະເຈົ້າໄຊຍະເສດຖາທິລາດ ແລະ ທ່ຽວຊົມງານບຸນຂອງພວກເຮົາ, ທີ່ເວທີກໍມີການສະແດງອີກສອງລາຍການໃຫ້ກັບບັນດາທ່ານໄດ້ຮັບຊົມ. And while our guest of honor pay the respect to the King Saya Setthathirath and also the pay for the That Luang Stupa, we are going to have two performances will happen on this stage. ແລະ ມາຮອດນີ້ພິທີຂອງພວກເຮົາກໍໄດ້ສຳເລັດແລ້ວ. ຂໍສະແດງຄວາມຂອບໃຈບັນດາທ່ານທີ່ໄດ້ສະຫຼະເວລາມີຄ່າມາຮ່ວມໃນງານ. ຂໍໃຫ້ບັນດາທ່ານມີຄວາມສຸກ, ເບີກບານມ່ວນຊື່ນ, ມີສຸຂະພາບທີ່ແຂງແຮງ. ຜິດພາດປະການໃດຂໍອະໄພມາໄດ້ ນະໂອກາດນີ້ດ້ວຍ. ພ້ອມນັ້ນຂໍໃຫ້ບັນດາທ່ານເບີກບານມ່ວນຊື່ນໃນການທ່ອງທ່ຽວບຸນນະມັດສະການພະທາດຫຼວງວຽງຈັນ ຕັ້ງແຕ່ມື້ນີ້ຈົນເຖິງວັນທີ 5 ພະຈິກ 2025. Ladies and gentlemen, this brings our official opening ceremony successfully conclude. On behalf of the organizing committee, we sincerely thank all distinguished guests for taking your valuable time to join these great celebrations. We wish everyone good health, happiness and prosperity, and may you all enjoy the vibrant atmosphere of That Luang Festival 2025, which will continue from today until the 5th of November 2025. ບັນດາທ່ານທີ່ເຄົາລົບ, ມື້ນີ້ພວກເຮົາໄດ້ເຫັນອົງພະທາດຫຼວງແມ່ນມີຄວາມສວຍສົດງົດງາມຫຼາຍ. ບັນດາທ່ານກໍກຳລັງເກັບພາບແຫ່ງຄວາມປະທັບໃຈນີ້ ແລະ ທີ່ສຳຄັນໃນປີນີ້ແມ່ນຄວາມພາກພູມໃຈຂອງນະຄອນຫຼວງວຽງຈັນພວກເຮົາ, ເນື່ອງໃນໂອກາດທີ່ນະຄອນຫຼວງວຽງຈັນໄດ້ໝູນວຽນມາຄົບຮອບ 465 ປີ. And of course, ladies and gentlemen, this year marked a very significant event that we all together celebrate the Vientiane capital, which is the 465th anniversary. So the celebration of 465th anniversary of Vientiane capital together with this big celebration. ຖືໄດ້ວ່າໃນປີນີ້ ນະຄອນຫຼວງວຽງຈັນກໍແມ່ນໄດ້ມີລາຍງານທີ່ສຳຄັນ ຄືດັ່ງທີ່ທ່ານໄດ້ຮັບຟັງການລາຍງານຈາກທ່ານເຈົ້າຄອງນະຄອນຫຼວງວຽງຈັນວ່າ ພວກເຮົາກຳລັງກະກຽມຄວາມພ້ອມໃຫ້ແກ່ການເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ທີ່ຈະມາເຖິງໃນລະຫວ່າງວັນທີ 15 ຫາວັນທີ 25 ກໍໝາຍຄວາມວ່າພາຍຫຼັງທີ່ສຳເລັດການຄົບງັນໃນງານບຸນນະມັດສະການພະທາດຫຼວງວຽງຈັນແລ້ວ, ພວກເຮົາກໍຈະສືບຕໍ່ສຳລັບງານມະຫະກຳກິລາແຫ່ງຊາດ ແລະ ພ້ອມດຽວກັນນັ້ນ ພວກເຮົາກໍໄດ້ຮ່ວມກັນໃນການສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 465 ປີ ໃນປີ 2025 ແລະ ທີ່ສຳຄັນກໍຍັງເປັນການຕ້ອນຮັບຮັບຕ້ອນວັນຊາດທີ 2 ທັນວາຄົບຮອບ 50 ປີ ທີ່ຈະມາເຖິງໃນວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ 2025 ແລະ ວັນເກີດຂອງພະທ່ານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາຄົບຮອບ 105 ປີ 13 ທັນວາ ປີ 1920 ຫາ 13 ທັນວາ 2025. ເພື່ອປ້ອງກັນບໍ່ໃຫ້ເກີດ So, ladies and gentlemen, for this year we have a very important celebrations, such as after the That Luang Festival, we are going to host the National Games held here in Vientiane Capital, which will start from 15 to 25th of